ໃນຄວາມຄິດຂອງເຈົ້ານະ ສົມມຸດວ່າເຮັດນານີ້ ໃນຄວາມຄິດຂອງເຈົ້ານີ້ ເຈົ້າຊິໃຫ້ລຸງແກ້ວພາເຮັດກ່ອນບໍ່ ຄືວ່າເຈົ້າຢາກເຮັດແຕ່ເຈົ້າໂລດ ຄືວ່າ ໃຫ້ພໍ່ພາເຮັດກ່ອນ ໃຫ້ລຸງແກ້ວພາເຮັດກ່ອນ. ໂດຍ. ໃຫ້ພາເຮັດກ່ອນຈັກປີຈັກໃດເນາະ. ໂດຍ ກໍມັນເຮົາກໍຍັງບໍ່ມີເຂົ້າປູກເດ້. ເຂົ້າປູກເຂົ້າຫຍັງກໍຍັງບໍ່ມີ. ໂດຍ. ເຂົ້າປູກນະບໍ່ຍາກເນາະ ຊື້ເອົາກະສອບໜຶ່ງ 1,000 ປາຍ. ຄືວ່ານຳບ້ານນຳຫຍັງເຮົານະ ຫາຂໍຫາຫຍັງນຳກັນກໍຍັງໄດ້ຢູ່ ຂໍກ້າຂໍຫຍັງ. ຊຳນາເຈົ້າ ໂອ້ຍ ສອບໜຶ່ງພຸ້ນໄດ໋ເຂົ້າປູກ ຈັ່ງຊິພໍ. ລາວພາເຮັດກ່ອນຈັກປີຈັກໃດ ໃຫ້ຮູ້ຈັກວິທີເຮັດກ່ອນ. ເຮົາລຳເອົາແລ້ວມັນໄດ້ເຂົ້າຫຼາຍ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນັ້ນເອງເນາະ ເບິດໝ່ອງສູ່ບ່ອນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເອງເນາະ V2 ອີກຄືເກົ່າຄືເດີມພີ່ນ້ອງເນາະ. ພີ່ນ້ອງເອີຍເນາະ ເມືອບໍ່ໄດ້ພີ່ນ້ອງເນາະ ເມືອບໍ່ໄດ້ ຝົນຕົກພີ່ນ້ອງເອີຍ ຝົນຕົກເນາະ. ຍັງຢູ່ທາງບ້ານທາງເຮືອນຂອງນ້ອງຈ້ອຍພີ່ນ້ອງເນາະ. ທາງນ້ອງໆເພິ່ນໂບກເຮືອນ ຫຼືວ່າສາບເຮືອນຂອງອັນນ້ອງຖ້ວຍທອງເນາະ ວຽງເນາະ ຄືວ່າວຽງເຂົ້າມານັ່ງຫຼົບຝົນ ແລ້ວກໍເລີຍບໍ່ໄດ້ອອກໄປທາງພຸ້ນເລີຍເນາະ ວຽງເນາະ ບໍ່ໄດ້ອອກໄປທາງນ້ອງໆເພິ່ນເລີຍ. ດຽວນີ້ຝົນຕົກຢູ່ພີ່ນ້ອງ ບ່າວວຽງກໍເລີຍອັນນະ ບ່າວວຽງກໍເລີຍເຂົ້າມາຫຼົບຝົນ ແລ້ວກໍເລີຍບໍ່ໄດ້ອອກໄປ. ຈັ່ງໃດກໍຝາກນຳ FC ເນາະ ພີ່ນ້ອງເນາະ ແມ່ໆເບິດສູ່ຜູ້ສູ່ຄົນທີ່ເຂົ້າມາໃຫ້ກຳລັງໃຈບ່າວວຽງເນາະ ພີ່ນ້ອງເນາະ ແຕ່ຕົ້ນສະເໝີມາພີ່ນ້ອງເອີຍ. ບໍ່ວ່າຊິເປັນທາງຕ່າງປະເທດ ຫຼືວ່າທາງຝັ່ງໄທຝັ່ງລາວ ຢູ່ທາງໃສກໍແລ້ວແຕ່ເນາະ ພີ່ນ້ອງເນາະ ທາງອາເມລິກາເນາະ ພີ່ນ້ອງເນາະ ຢູ່ໃສກໍແລ້ວແຕ່ ທີ່ເຂົ້າມາໃຫ້ການສະໜັບສະໜູນບ່າວວຽງເນາະ ພີ່ນ້ອງເນາະ ທຸກໆຄລິບພີ່ນ້ອງເອີຍ. ວ່າຊິເປັນບ້ານນ້ອງຈ້ອຍແດ່ ບ້ານນ້ອງມາຍແດ່ ບ້ານນ້ອງດາວແດ່ ບ້ານນ້ອງຖ້ວຍທອງ ນ້ອງໄຊຫຼ້າ ລວມເຖິງບ້ານຜູ້ຊ່ວຍເນາະ ພີ່ນ້ອງເນາະ. ບ້ານຜູ້ຊ່ວຍກໍຈັກຊິໄປເຖິງຂັ້ນໃດແລ້ວພີ່ນ້ອງເອີຍເນາະ ທີ່ວ່າອັນນັ້ນ ຈັກຊິໄປເຖິງຂັ້ນໃດແລ້ວ ເພາະວ່າທາງອັນນີ້ໄດ້ຊ່ຳທີ່ເຮົາເຮັດໄດ້ຫັ້ນແຫຼະພີ່ນ້ອງເນາະ. ໂອ້ ທາງນ້ອງຈ້ອຍເພິ່ນເອົາກະສອບເຂົ້າມາໄວ້ ໄວ້ໄປອັນ ໃຊ້ແນວນັ້ນແນວນີ້ ເກັບໄວ້ໃຊ້ແບບປ້ານຄັນໄຮ່ຄັນນາມາຫຍັງກະໄດ້ຫັ້ນນະພີ່ນ້ອງ ເກັບໄວ້ ເພາະວ່າຖ້າເຮົາໄປຊື້ນີ້ມັນແພງໄດ໋ ກະສອບນີ້. ເກັບໄວ້ບໍ່ນ້ອງຈ້ອຍ? ຮະ? ໄດ້ຈັກສອບແລ້ວ? ຈັກ ບໍ່ໄດ້ນັບເນາະ. ຮະ? ບໍ່ໄດ້ນັບ. ບໍ່ໄດ້ນັບ. ໂດຍ. ມື່ນບໍ່? ມາຢູ່ຂ້າງໃນພີ້. ພີ່ນ້ອງ ເກັບໄວ້ແລ້ວຈັກໜ່ອຍ. ໂດຍ. ບາດອັນນັ້ນນະ ໄປປ້ານຄັນໄຮ່ຄັນນານະ ມັນນັ້ນນະ ກະສອບຍືດ ກະສອບບໍ່ແມ່ນກະສອບໜຶ່ງ 2,000 ບໍ່ດຽວ. ຈັກ. ໄປຊື້ກັນກະສອບໜຶ່ງ 2,000 ພຸ້ນໃດ໋. ຝົນຕົກເນາະ ມາບໍ່ໄດ້ ກໍເລີຍເຮັດນັ້ນເຮັດກິນຢູ່ທາງນີ້ແຫຼະພີ່ນ້ອງ. ຍັງດີໄດ້ເລືອກສາດທາງໃນກ່ອນ. ໂດຍ. ຄັນສາດທາງນອກກໍແຮງ ຝົນຊິຕົກມັນຊິຊຸລາຍຖ້ວຍແລ້ວນະ ລອກອອກເບິດນະ. ຕົກແຮງໄຄດອກ ພໍໄດ້ກິນອຶ່ງເນາະ. ໂດຍ. ພໍໄດ້ກ້ານອຶ່ງ. ແຖວນາເຈົ້າມີບໍ່ອຶ່ງແຖວນາ? ມີ ພໍມີຢູ່. ມີຢູ່ເນາະ. ໂດຍ. ກ້ານອຶ່ງ ກ້ານຂຽດໝູ່ຂຽດຫຍັງ ກ້ານແມງຕັກແຕນ. ແມງຕັກແຕນບໍ່ມີບໍ່ ແມງຕັກແຕນ? ມີຫຼາຍ ມັນຢູ່ຕາມສວນອ້ອຍເດ້. ໄປ. ອ້າວ ມີສວນອ້ອຍບໍ່ແຖວນາເຈົ້າ? ໂດຍ. ໃສຄືບໍ່ເຫັນສວນອ້ອຍແຖວ ທາງໃຕ້ພຸ້ນ? ບ້ານ ທາງບ້ານນັ້ນ ໂພນທັນ. ໂພນທັນພຸ້ນ. ໂດຍ. ແມງແຕນຫຍັງຍາມສວນອ້ອຍ? ແມງແຕນ ແມງແຕນລາຍໆ ເອີ ແມງແຕນ ແຕນຄໍຄຽນນະ. ໂດຍ ໃຫຍ່ເດ້ ຕົວລາຍ. ຊ່ຳໃດ? ຊ່ຳບໍ່ນິ້ວມື? ເອີ. ເອົ້າ ມັນກິນເປັນບໍ່ສະແຕນອັນນັ້ນ? ເອົາ ຄືແຕນອັນໃດເຈົ້າ? ເອົ້າ ແມງຕັກແຕນຊ່ຳໂຕລາຍໆ ໂຕຂຽວໆ ບໍ່? ບໍ່ ມັນລາຍ ປີກມັນລາຍ. ນາງອັນກໍກິນບໍ່ໄດ້ເປັນໄດ໋ ແມງແຕນ. ອ້າວ. ເອົ້າ ລັງມັນເປັນບາງສາຍພັນ ບາງສາຍພັນກໍກິນບໍ່ເປັນ. ຫຼາຍໆບໍ່ເພິ່ນມາ ເຂົານ້ອງໄມ້ມາແຕ່ຂຸດຈີດອນ? ບໍ່ໄດ້. ບໍ່ໄດ້. ຝົນຕົກກ່ອນ. ຝົນຕົກຫ້າມກ່ອນ. ໂດຍ. ຝົນຕົກຫ້າມກ່ອນບໍ່ໄດ້ຊ້ຳເນາະ. ໂດຍ. ເພິ່ນຫາກະໄປຕິ? ໂດຍ. ມີແຕ່ຝົນຕົກແລ້ວຫາກ້ານແມງແຕນເອົາ. ຖ້າຝົນຕົກນ້ຳຫຼາຍ ຖ້າມີນ້ຳນຳໄຮ່ນາແລ້ວ ມັນຂຶ້ນນຳຄັນແທນາແມ່ນຫຍັງນະ ຫາງ່າຍຢູ່ແມງແຕນ. ໂດຍ. ຫາກບໍ່ແຮງປານໃດດອກ ຝົນມັນຕົກຊ່ຳນີ້ໄປຈັກ ມັນເຮັດບໍ່ຢາກໃຫ້ຄົນເຊຍລຳວົງຊື່ໆໄປຈັກ. ກາງຕູ້ກາງຫຍັງນະ. ແລ້ວນ້ຳກໍເຊົາແລ້ວ. ຮະ? ນ້ຳກໍເຊົາແລ້ວ ບໍ່ດົນດອກ. ຈັ່ງວ່າ ມັນບໍ່ລົມ. ຝົນຍາມນີ້ຄືບໍ່ດົນ. ຖ້າມັນລົມມັນຫຍັງແຫຼະ ອັນນັ້ນ. ໃນຄວາມຄິດຂອງເຈົ້ານະ ສົມມຸດວ່າເຮັດນານີ້ ໃນຄວາມຄິດຂອງເຈົ້ານີ້ ເຈົ້າຊິໃຫ້ລຸງແກ້ວພາເຮັດກ່ອນບໍ່ ຄືວ່າເຈົ້າຢາກເຮັດແຕ່ເຈົ້າໂລດ ຄືວ່າ ໃຫ້ພໍ່ພາເຮັດກ່ອນ. ໃຫ້ລຸງແກ້ວພາເຮັດກ່ອນ. ໂດຍ. ໃຫ້ພາເຮັດກ່ອນຈັກປີຈັກໃດເນາະ. ໂດຍ ກໍບ້ານເຮົາກໍຍັງບໍ່ມີເຂົ້າປູກເດ້. ເຂົ້າປູກເຂົ້າຫຍັງກໍຍັງບໍ່ມີ. ໂດຍ. ເຂົ້າປູກນະບໍ່ຍາກດອກ ຊື້ເອົາກະສອບໜຶ່ງພັນປາຍ. ຄັນຄືວ່ານຳບ້ານນຳຫຍັງເຮົານະ ຫາຂໍຫາຫຍັງກັນນຳກັນກໍຍັງໄດ້ຢູ່ ຂໍກ້າຂໍຫຍັງ. ຊຳນາເຈົ້າ ໂອ້ ສອບໜຶ່ງພຸ້ນໄດ໋ເຂົ້າປູກ. ຈັ່ງຊິພໍ. ລາວພາເຮັດກ່ອນຈັກປີຈັກໃດ ໃຫ້ຮູ້ຈັກວິທີເຮັດກ່ອນ. ເຮົາລຳເອົາແລ້ວມັນໄດ້ເຂົ້າຫຼາຍ. ໂດຍ. ເຮົາຫວ່ານນະມັນບໍ່ຢາກໄດ້ຫຼາຍເດ້. ມັນບໍ່ຄືຢູ່ທາງອັນຝັ່ງໄທໄດ໋ພີ່ນ້ອງເນາະ ເຮັດນາຄົນລະແບບ. ໜຶ່ງມານີ້ ຄືທາງລາວເຮົານີ້ ຄັນຫຍ້າໄດ້ເກີດໄດ້ຫຍັງ ບັດເຮົາບັດບໍ່ໄດ້ຄ່ອຍໃຊ້ຢາຂ້າຫຍ້າຂ້າຫຍັງ ບໍ່ໄດ້ຄ່ອຍໃຊ້ນັ້ນຫັ້ນນະ ມັນຈັ່ງ ມັນເລີຍອັນນັ້ນ. ຄັນມີ ຄັນເປັນໄປໄດ້ ຄັນເຂົາມີຂີ້ງົວຂີ້ຫຍັງ ຄັນເຂົາເກັບຂາຍເກັບຫຍັງນີ້ ພໍຊື້ຂີ້ງົວພຸ້ນແຫຼະໄປໃສ່. ຂີ້ຝຸ່ນນຳໝູ່ບ້ານນີ້ ເພິ່ນສ່ວນຫຼາຍງົວນຳໝູ່ບ້ານນີ້ ເຂົາບໍ່ຄ່ອຍຜູກໄວ້ເຮືອນເນາະ. ບໍ່ຄ່ອຍຜູກໄວ້ເຮືອນນະ ເຂົາມີແຕ່ປ່ອຍໄປໂລດ ມັນເລີຍບໍ່ຄ່ອຍມີຂີ້ຝຸ່ນຂາຍ. ຄັນຊິເອົາຂີ້ແກບນີ້ ເຂົາຂາຍເປັນແນວໃດນ້ອງຈະ? ງາມຢູ່ບໍ່ຂີ້ແກບ? ງາມຄືກັນ ບັດມັນເນົ່າມັນຫຍັງເຮົາໃສ່. ເຮົາໃສ່ແຕ່ເຮົາທັນໄດ້ໄຖຮຸດພີ້ ເຮົາໃສ່ເຮົາຢາຍໆໄປ ບໍ່ໄດ້ເຮົາ ບັດເຮົາໄຖຮຸດແລ້ວມັນຖົມເລີຍ ມັນປົກ ມັນເນົ່າ ມັນຫຍັງ ແລ້ວກະມັນກະງາມ. ນາກະອ່ອນອີກ ນາບໍ່ແຂງ ໃສ່ຂີ້ແກບ ໃສ່ແກບໃສ່ຫຍັງ. ບໍ່ຮູ້ວ່າເຂົາຂາຍແນວໃດທາງນີ້ເນາະ. ໂດຍ. ຄັນເຮົາກົວຈະດີກໍ ໂອ້ຍ ໄດ້ຢູ່ດອກ 50-60 ນະ ເຂົ້ານະ 50 ສອບ. ຮອດບໍ່? ຮະ ຮອດ. ຊຳນາເຈົ້ານະ ຄັນກົວຈະດີ ໃສ່ປຸຍນີ້ປະມານສາມສອບນະ. ຊຳແນມຢ່າໃຫ້ຄະນາຂາດແຫຼະ ຄະນາຂາດແບບບໍ່ມີນ້ຳມີຫຍັງແຊ່ຕົ້ນເຂົ້າມັນກໍບໍ່ໄດ້ແລ້ວ. 20 ສອບກໍຍັງຍາກໆໄດ໋ ຄຳວ່ານະ. ນ້ຳຕ້ອງມີ ນ້ຳແຊ່ ນ້ຳຫຍັງ. ໂດຍ. ເວລາເຮົາໃສ່ປຸຍກະເບິ່ງໃສ່ແລ້ວກະປະມານ 10 ກວ່າມື້ແຫຼະ ເບິ່ງກະວ່າມັນອັນນັ້ນແຫຼະ ໄປໃສ່ອີກ. ຕອນດຳນີ້ກະໃສ່ ກະວ່າເຂົ້າໃຫຍ່ແລ້ວກະໃສ່ອີກ ກະວ່າເຂົ້າຕັ້ງທ້ອງແລ້ວກະໃສ່ອີກ ສາມເທື່ອໃສ່. ໂດຍ. ນາອ້າຍໃສ່ສາມເທື່ອ ນາອ້າຍກະບໍ່ໄດ້ຫຼາຍປານໃດ ລຽນໆໄຮ່ລົງໄປຊື່. ໃຫ້ລາວພາເຮັດພາຫຍັງ ໃຫ້ລາວພາ ອັນນັ້ນ ໜຶ່ງມາກະ ຄືເພິ່ນກະຫຼາຍຄົນນາ ລຸງກະບໍ່ໄດ້ຫຼາຍປານໃດເນາະ. ເຂົ້າລາວກະ 50-60 ໜຶ່ງ. ປີທີ່ແລ້ວນີ້ເຮັດໄດ້ ລາວບໍ່ໄດ້ເຮັດນາຄົນ ບໍ່ແມ່ນບໍ່? ປີກິນ ເຮັດນາໃຜປີກິນ? ເປັນນາເມຍເກົ່າທ່ານໝໍ. ເພິ່ນປະບໍ່? ໂດຍ. ເພິ່ນປະໃຫ້ເຮັດ? ໂດຍ. ບໍ່ ເພິ່ນຕາຍ ເພິ່ນເສຍແລ້ວ. ອໍ ເມຍເກົ່າລາວ? ໂດຍ. ບໍ່ໄດ້ແມ່ນເມຍໂຕລາວປະກີ້ນີ້? ເມຍໂຕອັນ ໂຕມີລູກນຳກັນບໍ່? ໂດຍ. ອໍ ເພິ່ນປະ ເພິ່ນອັນນັ້ນນະ ເພິ່ນປະໃຫ້ເຮັດ ເອົາເຂົ້າໃຫ້ເພິ່ນບໍ່? ໂດຍ. ເທົ່າໃດເພິ່ນເອົາຄ່ານັ້ນ? ໄດ້ຈັກສອບນາໂຕນັ້ນ? ລວມອັນປີກາຍນີ້ຈັກສອບວະ? ນັ້ນ ຊຸມເຈົ້າໄປແກ່ 80 ເນາະ. 80 ບໍ່? ເຮັດສອງ 80 ປາຍ. ເຮັດສອງບ່ອນບໍ່? ໂດຍ. ພໍໄດ້ເນາະ. ໂດຍ. ພໍໄດ້ອັນນັ້ນ ຄຳວ່າບໍ່ໄດ້ເຮັດນາຄົນ ກໍມີແຕ່ນາລາວກໍ 50-60 ນີ້ກໍ ໂຍ ບໍ່ຢາກກຸ້ມປານໃດເນາະ. ໂດຍ. ຫຼາຍຄົນເປັນຄອບຄົວໃຫຍ່ ຊ່ວງອັນດຳໄຮ່ດຳນາ ພໍດີຊ່ວງຖືກເຮັດເຮືອນແມ່ຈອນ ພີ່ນ້ອງ ຕອນຍາມດຳໄຮ່ດຳນາ. ປົກກະຕິແຕ່ເຈົ້າຢູ່ກັບອັນພໍ່ເຈົ້າກໍມີແຕ່ຂຸດເອົາບໍ່? ຂຸດເອົາ. ຂຸດແຫຼະ ຫວ່ານໄວ້ແຕ່ດຽວນີ້ບໍ່ ຄືວ່າແນວໃດ? ໂດຍ ນ້ຳເອົາ. ນ້ຳປະໄວ້ເລີຍ? ໂດຍ. ບັດຝົນຕົກມາໃສ່ແລ້ວມັນເກີດ? ໂດຍ. ບໍ່ໄດ້ໃຫ້ຄົນໄຖບໍ່? ບໍ່ໄດ້ເຄີຍໄຖຈັກເທື່ອນະ? ເຄີຍຢູ່ ຕອນນາ 12 ໄຮ່ ໄຖໄປຕົວຢູ່ເທິງ. ຈ້າງເຂົາບໍ່? ໂດຍ. ຈ້າງເຂົາເຈົ້າໄຖໃຫ້. ໂດຍ. ບັດນີ້ແຫຼະ ອັນຍັງເຮັດໄຮ່ໃຫຍ່ໄຮ່ດຽວແລ້ວ ບັດນີ້ຂຸດນ້ຳປະໄວ້. ໂດຍ. ຂຸດເປັນຂຸມເປັນຂຸມແລ້ວຢອດໄວ້. ໂດຍ. ສັງເກດເບິ່ງໂລດ ໄຮ່ເຮົາເຮັດໄຮ່ໃຫຍ່ກັບໄຮ່ນ້ອຍນີ້ພີ່ນ້ອງ. ປົກກະຕິນີ້ນາຊ່ຳນີ້ ຄືທີ່ບ່າວວຽງ ນາບ່າວວຽງແຕ່ກີ້ ເຮັດ 50 60 ນີ້ກໍບືນເຂົ້າ ແລ້ວຫຼຸດໄຮ່ໃຫຍ່ແລ້ວມັນກໍຍັງຫຼາຍໆເຕີບ. ຄືເວົ້ານະ ບັດເຮົາດຳນີ້ ງ່ວງໜ້າງ່ວງຫຼັງຫັ້ນແຫຼະ ຜູ້ດຽວລະ ເພື່ອຊິເບິດກ້າມາໜຶ່ງກໍເຫິງເຕີບນະ. ຄ່ອຍເຮັດຄ່ອຍຫຍັງໄປ ໃຫ້ຮູ້ຈັກຮຽນຮູ້ວິທີເຮັດໄຮ່ເຮັດນາ. ແມ່ນວ່າເຮົາຊິອັນນັ້ນໄດ້ຊື່ແຫຼະ ໄປເຮັດນຳເພິ່ນກະໃຫ້ຮູ້ຈັກແຫຼະ ໄຖໄຮ່ໄຖນາ ເບິ່ງເພິ່ນເຮັດແບບໃດ ໃຫ້ລະມັດລະວັງໃນລົດໃນຫຍັງ ໃນລົດຖອກໄຖ. ຄັນວ່າມັນດີດມັນນັ້ນນະ ໂອ້ຍ ບໍ່ໄດ້ ໃຫ້ຄ່ອຍເຮັດ ບໍ່ຫຍັງ ເຮັດນຳລົດນຳລາງ ໃຫ້ຄ່ອຍເຮັດ ເພິ່ນສອນເພິ່ນຫຍັງ ວິທີເຮັດ ວິທີໄຖ. ຕອນແລງນີ້ແມ່ນດຶງເຂົ້າມາເກັບມ້ວນໄວ້ເລີຍ ສາຍຢາງດຶງອອກໄປເດີ. ໂດຍ. ຕອນແລງນີ້ດຶງມ້ວນໄວ້. ແນວໃດມັນນັ້ນນີ້ກໍເຮົາກໍເກັບ. ປີໜ້າປີໃນມາກໍເພິ່ນເຮັດ ແບ່ງເປັນຫຍັງໃຫ້ເຮົາ ວ່າເຮົາກໍມາໄວ້ເຮືອນເຮົາ ເຮົາຢາກກິນແລ້ວເຮົາໄປຊີເອົາ. ໂດຍ. ມານະ ຄືຍັງບໍ່ໄດ້ເຫັນເປີດກະສອບເຂົ້າ ຍັງບໍ່ໄດ້ໜຶ້ງເຂົ້າເລີຍປະຈັກ. ຮະ? ເຈົ້າບໍ່ຮຽນ ບໍ່ຮຽນຫັດເຮັດໜຶ້ງ ເຮັດຢູ່ເຮັດກິນຕົວເອງ ເປັນອັນ ໝໍ້ໜຶ້ງໝໍ້ຫຍັງມາຍັງ ຍັງຢູ່ຄົບຢູ່ລະວະ? ໂດຍ ຍັງຢູ່ຄົບ. ເຮົາຕ້ອງຮຽນເຮັດຮຽນຮູ້ເດ້ ຊີວິດເຮົາມັນຕ້ອງ ປະສົບການເຮົາ ເຮົາຕ້ອງຢູ່ອັນນັ້ນນະ ວ່າເຮົາ ຍາມເຮົາໜຶ້ງເຂົ້າແລ້ວ ເຮົາໄປກິນນຳໝູ່ ຫຼືວ່າສົມມຸດວ່າເຮົາຢູ່ຜູ້ດຽວ ເຮົາວ່າເຮົາມີເຮົາຫຍັງແຫຼະ ເຮົາໄປກິນນຳກັນແບບ ແຕ່ວ່າເຮົາຕ້ອງພັດທະນາຕົວເອງຂຶ້ນແບບ ຕໍ່ໄປ ຕໍ່ໄປ. ສົມມຸດວ່າເຈົ້າຕໍ່ໄປເຈົ້າໄດ້ເຮັດໄຮ່ເຮັດນາ ເຮັດຢູ່ຜູ້ດຽວແລ້ວ ຢູ່ເຮືອນຢູ່ຊານເຈົ້າແລ້ວ ບັດຢູ່ຖຽງໄຮ່ຖຽງນາຜູ້ດຽວ ນຳມື້ເຮົາຊິຢູ່ຜູ້ດຽວ ຕໍ່ໄປເຮົາກໍຈັ່ງຊິໄດ້ຈັກເດ້ ປະສົບການຂອງຊີວິດ. ເລີ່ມປ່ວຍແລ້ວ ມັນເລີ່ມເຊົາແລ້ວ ຊິເຊົາແລ້ວພີ່ນ້ອງເນາະ ມັນບໍ່ແຮງດອກ ເຊົາແລ້ວ ຄົນເຊົານີ້ຄືວ່າຊິໄດ້ເດີນທາງກັບ ຕ້ອງ ຄ່ຳກາງຄືນຫາປະຕູປະຕ່າງຈຳດີນອນ. ໂດຍ. ອັນປະຕູມັນຍັງໄວ້ຈຳດີ. ນ້ຳ ອັນຕູ້ນ້ຳຂອງນ້ຳແຂງບໍ່ໄດ້ນັ້ນລະວ່າບັດ ບໍ່ໄດ້ປຸລະວ່າບັດ. ເຮົາຕື່ນມາອັນດັບແລກຕອນເຊົ້ານີ້ ເຮົາຕ້ອງເຊັກ ຫຼືວ່າກວດເຮືອນກວດຊານເຮົາຫຍັງຈຳດີ ເຮົາຈັ່ງໄປເຮັດວຽກຊ່ອຍໝູ່ ຈັ່ງນັ້ນ. ພໍຊິໄດ້ໄປກ້ານເນາະ ຝົນບໍ່ແຮງ ມັນບໍ່ອອກດອກ ຄືຕ້ອງອອກໄປກຽດໝູ່ແດ່ແຖວທົ່ງນາ. ຍາມຟ້າຍາມຝົນ ໂອ້ຍ ໄປຫາກ້ານແຖວນີ້ກໍໄດ້ ແຖວທົ່ງ ມັນເປັນທົ່ງນາໃຫຍ່ນີ້. ແຖວນີ້ມັນຍັງຫາກິນງ່າຍຢູ່. ແຮ່ງຂະໜູນບໍ່ມີໃຜໄປກ້ານບໍ່ດຽວ? ມັນເລີ່ມນັ້ນແລ້ວເດ້ ມັນເລີ່ມມັນແລ້ວເດ້ ແຮ່ງຂະໜູນ. ຜູ້ຊ່ວຍຄືຊິປົບເມືອຕັ້ງແຕ່ຝົນຕົກພຸ້ນເນາະ. ເນາະ ສະໝ້ອຍເລີຍ ເຫັນຂີ່ລົດແປະໆອອກໄປນອກເພິ່ນເລີຍ. ບໍ່ວຽງຄືຊິບໍ່ໄດ້ເຂົ້າໄປອັບເດດມື້ນີ້ພີ່ນ້ອງເອີຍເນາະ ເພິ່ນເມືອນະ ຄືຊິເມືອເລີຍລະ. ເບິດຈັກສອບສາບເຮືອນນ້ອງເສືອທອງມື້ ມື້ນີ້ນະ? ແມ່ນ ຫົກສອບ. ໂດຍ. ແມ່ນມັນໄດ້ມື້ລະຫົກສອບ ຫົກສອບນີ້ກໍຄືວ່ານັ້ນແຫຼະ. ດິນຊອກດິນຊາຍເພິ່ນແຫຼະພີ່ນ້ອງ ໃກ້ຊິເບິດແລ້ວ. ທາງຜູ້ຫຼັກຜູ້ໃຫຍ່ເພິ່ນຍັງ ຈັ່ງວ່າແນວໃດເນາະ ທາງບໍ່ຈິດເພິ່ນບໍ່ໄດ້ເຂົ້າມາເລີຍບໍ່ມື້ ອ້າຍອອກໄປກໍລາວບໍ່ໄດ້ມາເລີຍບໍ່? ລາວກໍບໍ່ໄດ້ເຂົ້າມາເລີຍພີ່ນ້ອງເນາະ. ໂອ້ຍ ຖ້າກິນຂົ້ວຈິລໍຢູ່ສະໝ້ອຍເດີ ຈິລໍນີ້. ບໍ່ໄດ້ຕິ ມັນຟ້າເຫຼື້ອມຟ້າລາງ ຕົກບໍ່ລົມໃຄຢູ່ດອກ ນີ້ຈັກລົມຈັກຫຍັງ ຍາກແຫຼະພີ່ນ້ອງ ເພື່ອຊິໄດ້ ບໍ່ແມ່ນເຮົານັ້ນ. ອັນນີ້ບໍ່ໂຄມຊື້ມື້ນັ້ນ? ໂດຍ. ເທົ່າໃດ? 130,000. 130,000. ໂດຍ. ເຍີ້ມຢູ່ບໍ່? ກໍຈັ່ງໃດ ເຮົາບໍ່ເຄີຍມັນເບິດຈັກເທື່ອ. ແພງແທ້ໂຄມນ້ອຍໆໜຶ່ງເນາະ. ກໍລຸ້ນແບບສາກໂທລະສັບນັ້ນແຫຼະ 160,000. ແບບໃດສາກໂທລະສັບລະ? ສຽບໃນນີ້ເລີຍ ສາກເຂົ້າໄປແລ້ວມີສາຍໂທລະສັບນຳ. ສຽບສາຍໂທລະສັບໃສ່. ໂດຍ. ແລ້ວສາກເອົານຳຫັ້ນ. ໂດຍ. ແຕ່ວ່າກ້ານນີ້ຍັງບໍ່ໄດ້ເຄີຍເບິດຈັກເທື່ອຕິ? ໂດຍ. ໂອ້ຍ ນ້ອຍໆໜຶ່ງເນາະ. ພໍເບິດຍັງທັນໄດ້ໄປກ້ານຈັກເທື່ອ ກ້ານແມງຂະນູນບໍ່ພໍຊົ່ວໂມງມື້ນະ. ໄປກ້ານຂຽດກ້ານອຶ່ງເພິ່ນໄດ້ຈັ່ງຊິຈັກວ່າໃຜຊິເບິດ ມັນໃຊ້ເວລາໃນການຜົມ. ແມງຂະນູນກັບແມງຂະນູນນັ້ນນ້ອຍເນາະ ແມງຂະນູນສັ້ນເຮົານະ. ໂດຍ. ຕົກຝົນເຊົາແລ້ວ ບາດນີ້ມີແຕ່ວ່າເຮົາຊິອວຍແລ້ວບາດນີ້ພີ່ນ້ອງເນາະ. ໃຫ້ນ້ອງຈ້ອຍໄປຫາທາງໃນພຸ້ນ ເພິ່ນເຮັດແລ້ວແລ້ວບໍ່ ຫ້ອງທາງໃນ ເພິ່ນພາກັນອອກມານອກເບິດ ແລ້ວ. ແລ້ວແຫຼະ. ມີແຕ່ຜ້າກໍເຄີຍທໍມັນແຫຼະ ແລ້ວກໍຜ້າຫຼັງກາງເວັນເອົາ. ພີ່ນ້ອງເນາະ ມື້ອື່ນບາງເທື່ອບາງທີກໍບໍ່ວຽງອາດຈະໄດ້ເຂົ້າມາຮອບເຊົ້າ ຮອບບ່າຍນີ້ໄປເມືອພີ່ນ້ອງເນາະ. ດຽວຄລິບນີ້ປະມານນີ້ແຫຼະພີ່ນ້ອງ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ນັ່ງພັກນັ່ງເຊົາ ຝົນຕົກໂລດ ກໍເລີຍອັນຢຸດ ມີແຕ່ຊິເດີນທາງ ຢ້ານມັນມາກອກສອງ ມາກອກສອງນີ້ແມ່ນໄດ້ໄປກ້ານອຶ່ງນຳນ້ອງຈ້ອຍເລີຍ. ມາກອກສອງ ອັນນີ້ຍັງວ່າມາກອກດຽວໜຶ່ງພີ່ນ້ອງເນາະ. ຄລິບນີ້ກໍຊິປະມານນີ້ກ່ອນ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ຫຼາຍພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງຈ້ອຍ ສະບາຍດີ. ສະບາຍດີ. ພີ່ນ້ອງໄປຫາເຮັດວຽກຫຍັງນຳໝູ່ ກຳລັງກໍຫາເກັບຫາຫຍັງ ຄ່ຳແລ້ວ ພີ່ນ້ອງເນາະ ຊິໄດ້ເດີນທາງແລ້ວ ບ່າວວຽງເອງກໍໄດ້ ພຸ້ນນະ ທາງເຮືອນນາງໝາຍກໍອັນ ຝົນຕົກລຳນ້ຳໄຫຼເຂົ້າກະລ່າງພີ່ນ້ອງເນາະ. ໂອເຄພີ່ນ້ອງ ລາພໍ່ແມ່ພີ່ນ້ອງໄປແລ້ວ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ມື້ນີ້ໄປນັ່ງລົງຄລິບເຫິງແດ່ ກໍເລີຍມາອັດຄລິບມາຫຍັງ ກໍເພື່ອອັນນັ້ນກໍມັນກໍດົນພີ່ນ້ອງເນາະ. ຈັ່ງໃດກໍຊິລ່ຳລາພໍ່ແມ່ພີ່ນ້ອງໄປ ເດີນທາງກັບພີ່ນ້ອງ. ຈັ່ງໃດກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.